ສຳບາຍເລີຍ ຍຳສະຫວັດ ສະຫວັດສະກີ ຢໍ ບາກັບ ຊອກເຊິ່ງເປີ ເຊິ່ງມາແບບທຳມະຊາດເດ້ ທຳມະຊາດປລຽດ ເຮັດເຕັມປອນແນລົງຈະຮູ້ ຄົນກະມູນ ຕຸງກະມູນ ຊ່ວຍກົດແຊແຢງເດີ ເດ້ ຈະເລິກກິນເອິງກິນນີ້ ບາກັບ ກັນກິນເອິງເດີ ເດ້ ຮູບພາບທຳມະຊາດປລຽດຢູ່ ຊອກເຊິ່ງເປີແບບທຳມະຊາດອີກ ໂອ້ ລ້າງກີວັດສະເໝີ ນະ ກະນີ້ ແນ່ ຢູ່ຕໍ່ອີກຫຼັງທີສອງ ບັດກະນີ້ແຕ່ວ່າປະຫານອຸເລີຍ ຫານແລ້ວບັດນີ້ນະ ນີ້ ຫຼັງທີສອງ ເອົາ ແລ້ວກໍຢໍຕໍ່ຫຼັງທີສາມບັດກີ້ນະ ໂອ້ ນ້ອງວົວລົດ20ປາຍໂຫ ທີມຫຼັງທີໜຶ່ງ ຫຼັງທີສອງເນາະ ເອີ ເອົາ ຫຼັງທີຫົກ ຫຼັງທີສາມບັດກີ້ນະ ແລ້ວກໍຢໍລົດອີກຫຼັງທີສາມອີກ ໂອ້ ຫຼັງທີສາມກໍວັດອີກ ນີ້ ໂອ້ ພາບທຳມະຊາດອີເພລຍສະເໝີ ເຂດນາໂຮມເດີ ນີ້ ບັດນີ້ກໍຢໍຕໍ່ຫຼັງທີສີ່ອີກ ເອີ້ນ ເອ້າ ໝົກຈົງໂຮງຈຣູ ທຳມະຊາດຈັດເປລຍ ເດ້ ຫຼັງທີສີ່ຖືວ່າປະຫວັດເມີ ໂອ້ຍ ເສຍແຮງ ດຳເນີນຢູ່ຕໍ່ຫຼັງທີຫ້າ ຫຼັງທີຫົກ ເປັນລົດຫຼັງທີ20 30ໂລດແຫຼະ ໂອ້ຍ ຕໍ່ອີກຫຼັງທີຫ້າ ຫຼັງທີຫ້າກໍປະຫວັດເມີອີກ ນີ້ ເສຍແຮງປລອ ຫຼັງຈາກຕໍ່ຫຼັງທີຫ້າກໍຢູ່ຫຼັງທີຫົກບັດນີ້ ຊິວັດບໍ່ຫຼັງທີຫົກກະນີ້ ບັດນີ້ຢູ່ລົດຫຼັງທີຫົກ ໂອ້ໂຫ ຫຼັງທີຫົກກໍວັດອີກ ນີ້ ຫຼັງທີຫົກເດີ ສຳລັບກັບນີ້ກໍຈະຢູ່ປານສະໜິດ ນີ້ ກັບ ມວຍກັບເຕນນະ ມວຍກັບເສຍເຫຍື່ອເດີ ມື້ຄືນໜຶ່ງແລ້ວກໍແຍງແລ້ວກໍໄປຮຽນເດີ. ຕໍ່ຫຼັງທີເຈັດເດີ ໂອ້ຍ ຍັງບໍ່ຈະໂດຍຈະລົງມາກເລີຍ ເອົາປຶບແລ້ວບັດນີ້ ລົດຫຼັງທີເຈັດ ໂອ້ ຫຼັງທີເຈັດ ຫຼັງທີເຈັດກໍຍັງວັດຕື່ມ. ນີ້ກໍຢາກຕໍ່ຕິກເຕັກ ຊອກຈຶ່ງເປີຈຶ່ງມາແບບທຳມະຊາດອີກ ບັດນີ້ຈະຢາກຕໍ່ ຫຼັງທີແປດທີເກົ້າ ໂອ້ຍ ງອດໜອງຈະນັ້ນ ຈະຮອດບ່ອນ ພາບທຳມະຊາດອີເປລຍເດີ ເນາະ ສຳລັບຄລິບທີໜຶ່ງ ຈະມື້ຄາຣາໂອເກະ ຍາມລາຈະຕໍ່ຄລິບທີສອງເດີ ຕອນທ້າຍລະ ແຍງພົ້ນຈະເມີຈະຄ່ອຍລາຍງານອຸ່ນແຍງເດີ ຄລິບ FC ອີກ ຝາກກົດຕິດຕາມທາງຢູທູບ ຖ້າວ່າມືຮັກຄູ່ຮັກສົນໃຈແລ້ວກໍກົດ ຖ້າມືຮັກຄູ່ບໍ່ສົນໃຈແລ້ວກໍຂ້າມຜ່ານກໍເບືອນປະຢັດເມີເດີ.